າຍດີນ້ອງໆໝູ່ເພື່ອນທີ່ຮັກແພງ ແລະ ທ່ານຜູ້ຊົມທີ່ເຄົາລົບ ແລະ ນັບຖືທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການໄວສົດໃສ, ເຊິ່ງລາຍການຂອງພວກເຮົາໃນອາທິດນີ້ ກໍແມ່ນຈະພາທ່ານຜູ້ຊົມມາຮັບຊົມພາບບັນຍາກາດການແຂ່ງຂັນສິລະປະວັນນະຄະດີ ປະຈຳປີ 2025-2026 ໃນທົ່ວນະຄອນຫຼວງວຽງຈັນ, ເຊິ່ງຈະມີບັນຍາກາດຄຶກຄື້ນ ເບີກບານມ່ວນຊື່ນ ແລະ ກໍງົດງາມພຽງໃດນັ້ນ, ໄປຕິດຕາມຮັບຊົມພ້ອມໆກັບພິທີກອນໄດ້ເລີຍ. ການແຂ່ງຂັນສິລະປະວັນນະຄະດີຂອງຊັ້ນມັດທະຍົມສຶກສາ ແມ່ນຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ ເພື່ອເຮັດໃຫ້ຊາວໜຸ່ມເຍົາວະຊົນມັກຮັກໃນການສະແດງສິລະປະ ວັດທະນະທຳ ຮີດຄອງປະເພນີອັນດີງາມຂອງລາວ, ຮີດ 12 ຄອງ 14 ແລະ ໃຊ້ເວລາວ່າງໃຫ້ເກີດປະໂຫຍດ ເພື່ອຫ່າງໄກຈາກສິ່ງເສບຕິດ. ເພື່ອເປັນການຂະຫຍາຍແຜນຍຸດທະສາດ ແລະ ປະຕິບັດຕາມຫ້າຫຼັກມູນຂອງການສຶກສາ, ເວົ້າສະເພາະ ຫຼັກມູນສິລະປະສຶກສາ ຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກໍຄືຂະແໜງກິລາກາຍະກຳ ແລະ ສິລະປະສຶກສາ ຈຶ່ງໄດ້ສ້າງແຜນການແຂ່ງຂັນສິລະປະວັນນະຄະດີຂອງນັກຮຽນມັດທະຍົມສຶກສາທົ່ວນະຄອນຫຼວງວຽງຈັນ ໂດຍໄດ້ຮັບການຮ່ວມມືຈາກຫ້ອງການສຶກສາທິການ ແລະ ກິລາເກົ້າຕົວເມືອງ ແລະ ສາມໂຮງຮຽນຂຶ້ນກັບ ໃນການສົ່ງທີມນັກສະແດງຟ້ອນ, ຮ້ອງເພງ ແລະ ຂັບລຳເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ການສະແດງສິລະປະວັນນະຄະດີຂອງນັກຮຽນຊັ້ນມັດທະຍົມສຶກສາທົ່ວນະຄອນຫຼວງວຽງຈັນ ມີນັກສະແດງເຂົ້າຮ່ວມທັງໝົດ 12 ຄະນະ, ຄັດມາຈາກເກົ້າຕົວເມືອງ ແລະ ສາມໂຮງຮຽນຂຶ້ນກັບ ທົ່ວນະຄອນຫຼວງວຽງຈັນ, ໂດຍກຳມະການການແຂ່ງຂັນໄດ້ກຳນົດມາດຖານເງື່ອນໄຂການແຂ່ງຂັນຄື ການແຂ່ງຂັນກຳນົດເອົາສາມລາຍການ ຄື ຟ້ອນລວມໝູ່, ຮ້ອງເພງ ແລະ ຂັບລຳ. ເນື້ອໃນບົດຟ້ອນ, ຮ້ອງເພງ ແລະ ຂັບລຳ ແມ່ນບໍ່ໃຫ້ມີເນື້ອໃນເພງກ່ຽວກັບຊູ້ສາວ, ໃຫ້ນຳໃຊ້ເພງການປະຕິວັດ, ເພງສົ່ງເສີມປະເທດ, ແຂວງ ແລະ ເພງມູນເຊື້ອຂອງແຕ່ລະຊົນເຜົ່າ. ນັກສະແດງຟ້ອນບໍ່ໃຫ້ຫຼຸດ 14 ນ້ອງ ແລະ ບໍ່ໃຫ້ເກີນ 20 ນ້ອງ. ກຳນົດເວລາການແຂ່ງຂັນຟ້ອນແມ່ນ 10 ນາທີ ແລະ ການຮ້ອງເພງຂັບລຳແມ່ນ 7 ນາທີ. ໂດຍ ສະບາຍດີ, ຂ້າພະເຈົ້າ ອາຈານຈິນດາ ພົນເຕຊາ ຜູ້ອຳນວຍການໂຮງຮຽນສັບປັນຍາ. ມື້ນີ້ກໍໄດ້ເປັນຕົວແທນຂອງເມືອງສີໂຄດ ເຂົ້າຮ່ວມການແຂ່ງຂັນສິລະປະທົ່ວນະຄອນຫຼວງເນາະ, ເຊິ່ງໄດ້ສົ່ງນ້ອງວະນິດາ ທະວີຊັບ ເຂົ້າມາຮ່ວມຮ້ອງເພງໃນມື້ນີ້ເພື່ອແຂ່ງຂັນເຈົ້າ. ບັນຍາກາດໃນມື້ນີ້ກໍຖືວ່າມີຫຼາຍພາກສ່ວນ ຫຼາຍເມືອງທີ່ເພິ່ນມີນັກຮ້ອງສຽງທອງ. ຄິດວ່າຫຼາຍໆນ້ອງໆກໍໄດ້ເຮັດຄວາມສາມາດຂອງເພິ່ນເຕັມທີ່ເນາະ ໃນການຮ້ອງເພງ, ບໍ່ວ່າຈະເປັນຮ້ອງເພງຂັບລຳ ແລະ ບົດຟ້ອນ ກໍງົດງາມຫຼາຍເຈົ້າ. ໂຮງຮຽນພວກເຮົາກໍໄດ້ສົ່ງເສີມນ້ອງໆນັກຮຽນເນາະ ກ່ຽວກັບສິລະປະ ວັນນະຄະດີ ແລະ ກໍກິດຈະກຳນອກຫຼັກສູດຫຼາຍໆດ້ານເນາະ ເພື່ອພັດທະນາສັກກະຍະພາບຂອງນັກຮຽນ ໃຫ້ເພິ່ນໄດ້ມີຄວາມຮູ້ຄວາມສາມາດໃນດ້ານອື່ນໆທີ່ນອກເໜືອຈາກການຮຽນ. ໂດຍ ນ້ອງຮູ້ສຶກດີໃຈທີ່ໄດ້ເຂົ້າຮ່ວມງານແຂ່ງຂັນໃນຄັ້ງນີ້ ແລ້ວກະຮູ້ສຶກຕື່ນເຕັ້ນຫຼາຍ ແລ້ວກະຮູ້ສຶກວ່າງານນີ້ເປັນງານທີ່ທ້າທາຍ ຄ່ອນຂ້າງທ້າທາຍໂຕນ້ອງເອງ ເພາະວ່າມີເວລາຊ້ອມທີ່ຄ່ອນຂ້າງສັ້ນ. ໂດຍ ໂດຍ ຂັ້ນເມືອງສີໂຄດຕະບອງ ແຂ່ງຂັ້ນໂຮງຮຽນ. ໂດຍ ໂຮງຮຽນ ໄດ້ທີໜຶ່ງ ໄດ້ທີໜຶ່ງ ຂັ້ນເມືອງສີໂຄດຕະບອງ. ໂດຍ ທີໜຶ່ງຂອງແຕ່ລະເມືອງ. ຕື່ນເຕັ້ນຫຼາຍ ແລ້ວກະຮູ້ສຶກດີໃຈທີ່ໄດ້ເຮັດເຕັມທີ່ໃນມື້ນີ້. ໂດຍ ໂດຍໃຫ້ກຽດເປັນກຳມະການທີ່ມາຈາກພາກສ່ວນວິທະຍາໄລສິລະປະແຫ່ງຊາດ ແລະ ວິທະຍາໄລສິລະປະສຶກສາ. ໃນການແຂ່ງຂັນແມ່ນດຳເນີນໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ມີຄວາມຫວັງຂອງບັນດານ້ອງໆນັກສະແດງ, ຄູອາຈານຜູ້ຝຶກຊ້ອມ, ຕະຫຼອດເຖິງກອງເຊຍຈາກທາງໂຮງຮຽນ. ແລະ ທັງຂັ້ນເມືອງທີ່ມາຮ່ວມ ແລະ ມາເຊຍກັນຢ່າງພ້ອມພຽງ ແລະ ຟົດຟື້ນມ່ວນຊື່ນ, ເຊິ່ງເຫັນໄດ້ວ່າໃນການແຂ່ງຂັນໃນຄັ້ງນີ້ ແມ່ນແຕ່ລະພາກສ່ວນແມ່ນໃຫ້ຄວາມສຳຄັນຫຼາຍ. ທັງນີ້ກໍເພື່ອເປັນການອະນຸລັກຮັກສາວັດທະນະທຳ ຮີດຄອງປະເພນີລາວ ໃຫ້ສືບທອດໂດຍຜ່ານການຈັດການແຂ່ງຂັນທີ່ເປັນຮູບປະທຳທາງດ້ານສິລະປະວັນນະຄະດີນັ້ນເອງ. ເຊິ່ງຜົນການແຂ່ງຂັນໃນຄັ້ງນີ້ ສຳລັບລາຍການບົດຟ້ອນ ອັນດັບທີໜຶ່ງແມ່ນເມືອງສີໂຄດຕະບອງ, ອັນດັບທີສອງແມ່ນເມືອງໄຊເສດຖາ ແລະ ອັນດັບທີສາມແມ່ນເມືອງຈັນທະບູລີ. ຜົນການແຂ່ງຂັນສຳລັບລາຍການຮ້ອງເພງ ອັນດັບທີໜຶ່ງແມ່ນເມືອງໄຊເສດຖາ, ອັນດັບທີສອງແມ່ນໂຮງຮຽນ ມ.ປາຍ ວຽງຈັນໂຮຈິມິນ, ອັນດັບທີສາມແມ່ນເມືອງນາຊາຍທອງ ແລະ ຜົນການແຂ່ງຂັນສຳລັບລາຍການຂັບລຳ ອັນດັບທີໜຶ່ງແມ່ນເມືອງໄຊເສດຖາ, ອັນດັບທີສອງແມ່ນເມືອງຫາດຊາຍຟອງ ແລະ ອັນດັບທີສາມແມ່ນເມືອງນາຊາຍທອງ. ແລະ ນອກຈາກນີ້ ບັນດານ້ອງໆທີ່ໄດ້ເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ກໍໄດ້ໃຫ້ສຳພາດກັບທາງລາຍການຂອງພວກເຮົາເຊັ່ນກັນ. ໂດຍສຳລັບການແຂ່ງຂັນໃນມື້ນີ້ ພວກນ້ອງກໍຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍທີ່ໄດ້ມາແຂ່ງຂັນໃນມື້ນີ້ ເພາະວ່າເປັນອີກໜຶ່ງເປົ້າໝາຍຂອງພວກນ້ອງ ທີ່ຈະເປັນຕົວແທນຂອງເມືອງໄຊເສດຖາມາແຂ່ງຂັນນະຄອນຫຼວງເພື່ອເອົາໄຊຊະນະ, ເຊິ່ງພວກນ້ອງເອງກໍໄດ້ຜ່ານການແຂ່ງຂັນຂັ້ນເມືອງມາແລ້ວ. ກວ່າຈະມາຮອດຈຸດນີ້ກໍບໍ່ແມ່ນງ່າຍເລີຍ, ພວກນ້ອງກໍໄດ້ມີຄວາມສາມັກຄີກັນໃນການຝຶກຊ້ອມບົດນີ້ອອກມາໃຫ້ເຮັດໃຫ້ດີທີ່ສຸດ ເພື່ອໃຫ້ເປັນສິ່ງທີ່ປະທັບໃຈ ແລະ ໜ້າຕື່ນເຕັ້ນຫຼາຍ ໃຫ້ທຸກຄົນໄດ້ຮັບຊົມ ແລະ ຮັບຟັງນຳກັນ. ໂດຍພວກເຮົາໄດ້ຝຶກຊ້ອມມາດົນແລ້ວ ແລະ ການຝຶກຊ້ອມນີ້ກໍຍາກຫຼາຍພໍສົມຄວນ ເພາະຍັງມີບາງຄົນທີ່ແບບຍັງເປັນນັກຮຽນໃໝ່ທີ່ແບບມາຟ້ອນ ແຕ່ເຂົາເຈົ້າກໍມີຄວາມພະຍາຍາມຫຼາຍ ແລ້ວກະເຮັດໃຫ້ເຂົາເຈົ້າພະຍາຍາມສະແດງສັກກະຍະພາບຂອງຕົວເອງອອກມາ ເຮັດໃຫ້ເຂົາເຈົ້າສາມາດໂຊຜົນງານຂອງຕົວເອງອອກມາໄດ້ດີທີ່ສຸດ. ເຊິ່ງພວກນ້ອງຟ້ອນໃນມື້ນີ້ແມ່ນມີຊື່ວ່າ ວິຖີບ້ານນາອະລັນຍາແຫ່ງເມືອງລັບແລ. ເມືອງລັບແລ ຫຼືວ່າເມືອງບັງບົດ ເຊິ່ງເປັນເມືອງໜຶ່ງທີ່ຄ່ອຍໆຫາຍໄປ ແຕ່ກໍຍັງມີບາງສ່ວນທີ່ໄປຄົ້ນພົບ ແລະ ເບິ່ງ, ເຊິ່ງທາງຄູອາຈານເອງກໍໄດ້ພາກັນລົງພື້ນທີ່ໄປກວດສອບເບິ່ງ ເພື່ອນຳມາປະດິດບົດຟ້ອນໃນຄັ້ງນີ້. ສຳລັບການຝຶກຊ້ອມຂອງທາງໂຮງຮຽນ, ນ້ອງໆທາງໂຮງຮຽນສາຍຝົນໜ້າຮັກຫຼາຍ ແລ້ວກໍມີແຕ່ຜູ້ທີ່ມີຄວາມສາມາດ ແລະ ເກັ່ງຫຼາຍ ແລະ ການຝຶກຊ້ອມນີ້ເຮົາໃຊ້ເວລາຝຶກຊ້ອມບໍ່ເກີນ 3-4 ເດືອນ ໂດຍໃນການຝຶກຊ້ອມ. ສຳລັບບົດຟ້ອນທີ່ຂອງທາງໂຮງຮຽນ ມສ ສາຍຝົນ ເປັນຕົວແທນເມືອງໄຊເສດຖານັ້ນ ກະເຮົາໄດ້ນຳບົດຟ້ອນວິຖີບ້ານນາອະລັນຍາແຫ່ງເມືອງລັບແລ ມານຳສະແດງ ມາສະແດງແຂ່ງຂັນເນາະ ເຂົ້າແຂ່ງຂັນ. ເຊິ່ງວ່າບົດຟ້ອນນີ້ຖາມວ່າຍາກງ່າຍບໍ່ນີ້ ຍາກ ຍາກຫຼາຍ ເພາະວ່າເນື່ອງຈາກວ່າມັນເປັນຄຳວ່າລັບແລ ເປັນເມືອງບັງບົດ ແລ້ວກໍເປັນສິ່ງທີ່ແບບວ່າທຸກຄົນນີ້ຮັບຮູ້ ຕ່າງແຕ່ວ່າຍັງບໍ່ເຄີຍເຫັນວ່າມັນ ຫຼາຍຄົນລຸ້ນໃໝ່ນີ້ນະ ຍັງບໍ່ທັນຮູ້ວ່າມັນເປັນຈັ່ງໃດ ແລະ ສິ່ງທີ່ເຮົານຳມານີ້ແມ່ນເປັນບ້ານເມືອງທີ່ມີຢູ່ຈິງ ເຊິ່ງວ່າບ້ານເມືອງລັບແລທີ່ເຮົານຳມາສະເໜີນີ້ນະ ບໍ່ແມ່ນເມືອງຂອງຜີສາງ ແຕ່ເປັນເມືອງທີ່ຢູ່ຫ່າງໄກຈາກຕົວເມືອງ ວ່າຊັ້ນຊະ ເປັນເມືອງທີ່ຢູ່ໃນພູເຂົາອ້ອມຮອບ ພູເຂົາອ້ອມຮອບ ແລ້ວກໍເຂົ້າໄປໃນຖ້ຳຈຶ່ງຈະໄປເຈີ ແລ້ວກໍໃຊ້ເວລາຍ່າງ ການທີ່ເຂົ້າໄປນຳເອົາບົດມານີ້ກໍຍາກເຕີບພໍສົມຄວນ ແລ້ວກໍດ້ວຍຈິດໃຈທີ່ຢາກເຮັດໃຫ້ມັນເຖິງ ຈາກຜູ້ໃຫຍ່ ຈາກຜູ້ເຖົ້າຜູ້ແກ່ທາງໃນເພິ່ນອະທິບາຍເລື່ອງລາວສູ່ຟັງແຫຼະ ເຮົາກະເຫັນພາບເລີຍ ແລ້ວກະມົນຂລັງມົນສະເໜ່ຂອງເມືອງລັບແລນີ້ນະ. ບ້ານນີ້ຊື່ບ້ານນາກະຕຶບ ຫຼືວ່າເອີ້ນອີກຊື່ໜຶ່ງວ່າກະຕຶບບ້ານນາ ທີ່ຢູ່ເມືອງຄູນຄຳ ແຂວງຄຳມ່ວນ. ເປັນເມືອງທີ່ມີມົນສະເໜ່ຫຼາຍ ຂລັງຫຼາຍ ແລະ ທຸກຢ່າງທີ່ເຮົານຳມາສະແດງໃຫ້ເຫັນນີ້ຄືມີຄົບເບິດແລ້ວ. ຄວາມຍາກງ່າຍຂອງບົດເລີຍລະແມ່ນອີງຕາມສັກກະຍະພາບຂອງນັກສະແດງ. ຕອນແລກນີ້ກໍຈະບໍ່ກ້າໃຫ້ຍາກປານນີ້ດອກ ແຕ່ນັກສະແດງມັນຍັງເຮັດໄດ້ຢູ່ ນັກຮຽນນະ ເຂົາເຈົ້າເກັ່ງ ເຂົາເຈົ້າແບບໃຈສູ້ ເຂົາເຈົ້າເຮັດໄດ້ ເຂົາເຈົ້າຢາກ ກໍເພື່ອການແຂ່ງຂັນເນາະ ເຮົາກໍເຂົ້າໃຈ ແຕ່ກໍເຮົາເນັ້ນໃນຄວາມຮູ້ຄວາມສາມາດຂອງນັກຮຽນເປັນຫຼັກ ເພື່ອນຳສະເໜີ ເພື່ອນຳສະແດງໃຫ້ທຽບເທົ່າມືອາຊີບໃຫ້ຫຼາຍທີ່ສຸດ ເພາະວ່ານັກຮຽນສາຍຝົນ ນັກຮຽນສາຍຝົນນີ້ມີຄວາມສາມາດຫຼາຍແຮງ ກໍເລີຍວ່າໄດ້ບົດນີ້ອອກມາ ເຈົ້າ. ສະບາຍດີ ພວກເຮົາເປັນຕົວແທນມາຈາກໂຮງຮຽນ ມສ ນິລະດາ ເຊິ່ງເປັນຕົວແທນເມືອງຈັນທະບູລີ. ເຊິ່ງມື້ນີ້ພວກເຮົາໄດ້ມາແຂ່ງຂັນຢູ່ທີ່ຂັ້ນນະຄອນຫຼວງນັ້ນເອງ, ເຊິ່ງພວກເຮົາໄດ້ຄວ້າເປັນລາງວັນຊະນະເລີດອັນດັບທີ 3 ມາ ໂດຍເຊິ່ງມາໃນບົດເພງມີຊື່ວ່າ ມົນສະເໜ່ບຸນງະເຜົ່າກະຕູ. ໂດຍພວກນ້ອງກະຕຽມໂຕຊ້ອມມາໄດ້ດົນແລ້ວປະມານໜຶ່ງເນາະ, ກະຮູ້ສຶກວ່າມື້ນີ້ກະເຮັດເຕັມທີ່ທີ່ສຸດ. ໂດຍເຊິ່ງບົດຟ້ອນຂອງພວກເຮົາເນາະ ເວົ້າລວມໆກໍຄືຈະເປັນການທີ່ເປັນງານສະເຫຼີມສະຫຼອງຂອງຊົນເຜົ່າກະຕູເນາະ, ເຊິ່ງກໍຈະມີການໜຶ່ງກໍຄືທີ່ເຫັນໃນໂຊກໍຈະມີຜູ້ຊາຍເນາະ ເພິ່ນກໍຈະຕີຟັນ ມີດາບເນາະ ແລ້ວກໍມີໂລ່ ແລ້ວຜູ້ຍິງເນາະກໍຈະມີການທີ່ແບບວ່າຈັບໄມ້ໃນການທີ່ເຮົາຈະສະແດງບຸນນຳກັນ ແລະ ນອກຈາກນັ້ນກໍຍັງມີການເລົ່າພື້ນຖານຂອງຊີວິດການເປັນຢູ່ຂອງຊົນເຜົ່າກະຕູ. ໂດຍການຊ້ອມກະຄ່ອນຂ້າງທີ່ຈະ ທຸກຄົນກະພະຍາຍາມທຸ່ມເທ ແລະກະເອົາໃຈໃສ່ໃນບົດຟ້ອນນີ້ແຮງ ເພາະວ່າທຸກຄົນກະຢາກເຮັດໃຫ້ມັນມາໄດ້ດີທີ່ສຸດ ແລະ ມື້ນີ້ນ້ອງເອງໃນຖານະທີ່ເປັນຕົວແທນຂອງນັກສິລະປະ ກະຢາກບອກວ່າຮູ້ສຶກດີໃຈຫຼາຍທີ່ທຸກຄົນອອກມາເຮັດມາໄດ້ດີສຸດໆ ແລະກະຢາກໃຫ້ຮັກສາມູນເຊື້ອນີ້ຕໍ່ໄປ ແລະກະຖ້າເບິ່ງເດີວ່າປີໜ້າ ມສ ນິລະດາ ຈະມາກັບບົດຟ້ອນໃດແດ່ ຫຼືວ່າຈະມີອີ່ຫຍັງມາໃຫ້ທຸກຄົນໄດ້ເຊີໄພ ຫຼືວ່າລໍຕິດຕາມກັນອີກແດ່ ກໍຢ່າລືມຕິດຕາມ ມສ ນິລະດາ ໄວ້ແດ່ເດີ. ທ່ານຜູ້ຊົມ, ສຳລັບການແຂ່ງຂັນສິລະປະວັນນະຄະດີຂອງບັນດານ້ອງໆນັກຮຽນຊັ້ນມັດທະຍົມໃນທົ່ວນະຄອນຫຼວງໃນຄັ້ງນີ້ ກໍແມ່ນຜ່ານການແຂ່ງຂັນໃນຂັ້ນເມືອງມາກ່ອນ, ເຊິ່ງໄດ້ຄັດເລືອກເອົາບັນດາທີໜຶ່ງຂອງແຕ່ລະເມືອງ, ແຕ່ລະໂຮງຮຽນມາປະຊັນກັນໃນຂັ້ນນະຄອນຫຼວງ, ເຊິ່ງກໍຈະມີປະກອບດ້ວຍບັນດາບົດຟ້ອນ, ບົດຮ້ອງ ແລະກໍຂັບລຳ. ເຊິ່ງບັນຍາກາດໃນມື້ນີ້ກໍແມ່ນມ່ວນຊື່ນ ແລ້ວກະບົດຟ້ອນກໍງົດງາມ, ບັນດາບົດຮ້ອງ ບົດຂັບລຳກໍແມ່ນມ່ວນອ່ອນຊ້ອຍ, ເຊິ່ງກິນກັນບໍ່ຂາດເລີຍ ແລະ ບັນດານ້ອງໆນັກສະແດງໜຶ່ງໃນລາຍການສະແດງທີ່ເປັນປະເພດບົດຟ້ອນທີ່ແຂ່ງຂັນໄດ້ອັນດັບທີໜຶ່ງ ແລະກໍພ້ອມດ້ວຍຄູອາຈານຜູ້ທີ່ແກະບົດຟ້ອນ ກໍໄດ້ໃຫ້ສຳພາດກັບທາງລາຍການຂອງພວກເຮົາວ່າ. ສະບາຍ ສະບາຍດີ, ພວກເຮົາຈາກໂຮງຮຽນ ມສ ຮຸ່ງເຮືອງ ຕົວແທນເມືອງສີໂຄດຕະບອງ, ເຊິ່ງໃນປີນີ້ເປັນປີທີ 10 ທີ່ພວກເຮົາໄດ້ລາງວັນຊະນະເລີດຂັ້ນນະຄອນຫຼວງວຽງຈັນ ແລະ ປີນີ້ພວກເຮົາໄດ້ນຳສະເໜີກ່ຽວກັບນົກຍູງ ເຊິ່ງເປັນສັດສະຫງວນເນາະ ສຳລັບປະເທດຂອງພວກເຮົາ ກໍຄືນົກຍູງຂຽວ. ເປັນຫຍັງຈຶ່ງວ່າພວກເຮົາຈຶ່ງຢາກເອົານົກຍູງ? ເພາະວ່ານົກຍູງເປັນສັນຍະລັກແຫ່ງຄວາມໂຊກດີ ແລະ ອີກທັງປີຜ່ານມານີ້ເນາະ ນົກຍູງໄດ້ຖືກເປັນສັດນຳໂຊກ ທີ່ແຂວງນະຄອນຫຼວງຂອງພວກເຮົາເນາະ ເປັນເຈົ້າພາບໃນການຈັດງານກິລາແຫ່ງຊາດ. ນັ້ນເປັນຕົວກະຕຸ້ນທີ່ເຮັດໃຫ້ພວກເຮົາເກີດມີແຮງບັນດານໃຈຢາກປະດິດບົດນີ້ຂຶ້ນ, ໂດຍພວກເຮົາໄດ້ສຶກສາຈາກ ແລກໆເນາະ ແມ່ນພວກເຮົາໄດ້ສຶກສາຈາກຄະນະວິທະຍາສາດປ່າໄມ້ ແລ້ວກະຕໍ່ມາກະໄດ້ສຶກສາຈາກປ່າສະຫງວນແຫ່ງຊາດ ໂດຍສະເພາະກະຄືປ່າສະຫງວນນ້ຳຫ້າຂອງແຂວງຫຼວງນ້ຳທາ ເຊິ່ງວ່າມີຈຳນວນປະຊາກອນຂອງນົກຍູງອາໄສຢູ່ຫຼາຍທີ່ສຸດໃນທົ່ວຂອບເຂດທົ່ວປະເທດລາວ. ເຊິ່ງພວກເຮົາຍຶດຖືວ່າທຸກສິ່ງທຸກຢ່າງທີ່ຢູ່ອ້ອມຂ້າງໂຕຂອງພວກເຮົານີ້ ສາມາດເອົາມາເຮັດເປັນບົດຟ້ອນ ແລ້ວກະປະກອບເປັນສິລະປະໃນການສ້າງສັນສິ່ງໃໝ່ໆຂຶ້ນໄດ້. ເພາະວ່າແຕ່ລະປີພວກເຮົາຈະເຮັດບໍ່ໄດ້ຄືກັນເນາະ, ບໍ່ວ່າຈະເປັນການສຶກສາກ່ຽວກັບວິຖີການດຳລົງຊີວິດຂອງບັນດາຊົນເຜົ່າ ຫຼືວ່າເປັນກ່ຽວກັບຮີດຄອງປະເພນີຕ່າງໆ, ແຕ່ໃນປີນີ້ພວກເຮົາບໍ່ຢາກຄືໃຜ ແລ້ວກະບໍ່ຢາກໃຫ້ໃຜຄື, ພວກເຮົາກະເລີຍສັນຫາເນາະ ແລ້ວກະຈັດຫາສິ່ງໃໝ່ໆ ເພື່ອມານຳສະເໜີໃຫ້ສັງຄົມລາວຂອງພວກເຮົານີ້ໄດ້ເປີດໂລກະທັດທີ່ວ່າກວ້າງຂຶ້ນ. ຫຼາຍຄົນກະຍັງສົງໄສວ່າ ເອະ ນົກຍູງ ເຮົາຊິເຮັດຈັ່ງໃດວະ ເຮົາຊິດຳເນີນໄດ້ຈັ່ງໃດ? ແຕ່ຢ່າລືມວ່າເລື່ອງລາວທຸກເລື່ອງລາວຂອງຊີວິດໃດຊີວິດໜຶ່ງ ມັນສາມາດນຳມາບອກເລົ່າເປັນບົດຟ້ອນໄດ້ ຜ່ານບົດຟ້ອນຂອງພວກເຮົານີ້ແຫຼະ ງາມມິ່ງມະຍຸລາ ຂອງໂຮງຮຽນ ມສ ຮຸ່ງເຮືອງ ຕົວແທນເມືອງສີໂຄດຕະບອງ. ແລະ ມື້ນີ້ພວກເຮົາໄດ້ພິສູດໃຫ້ເຫັນແລ້ວວ່າ ພວກເຮົາສາມາດຄວ້າລາງວັນຊະນະເລີດ ຮັກສາແຊ້ມ 10 ສະໄໝໄວ້ໄດ້. ດີໃຈບໍ່? ດີໃຈ. ໃນນາມເປັນຄູຝຶກສອນສິລະປະເນາະ ຂອງໂຮງຮຽນຮຸ່ງເຮືອງມາກະ 10 ປາຍປີແລ້ວເນາະ. ດີໃຈທຸກຄັ້ງ ແລ້ວກະຂົນໜາວລຸກທຸກຄັ້ງທີ່ວ່າລູກສິດຂອງຕົວເອງສະແດງຢູ່ເທິງເວທີຫັ້ນນະ ມັນຕື້ນຕັນໃຈ ຂໍໂທດວ່າຜິດ ມັນຕື້ນຕັນໃຈແບບບໍ່ມີຄຳບັນຍາຍໃດໆທີ່ຈະມາອະທິບາຍ ເພາະວ່າພວກເຮົາເມື່ອຍກັນມາຫຼາຍ ເມື່ອຍທຸກຄົນ ບໍ່ວ່າຈະເປັນນັກຮຽນ ເປັນທີມງານສະຕາຟ ເປັນທັງຄູອາຈານ ນັບແຕ່ທັງຜູ້ບໍລິຫານໂຮງຮຽນ ພວກເຮົາໄດ້ເອົາໃຈໃສ່ກັບບົດຟ້ອນດັ່ງກ່າວນີ້ນະ ເປັນໄລຍະເວລາຫຼາຍ ແລ້ວກະດົນສົມຄວນເນາະ. ເຊິ່ງມາມື້ນີ້ພວກເຮົາບອກໄດ້ຄຳດຽວວ່າພວກເຮົາດີໃຈ ແລະ ພູມໃຈທີ່ສຸດ ແລ້ວກະຢາກຂໍຝາກເຖິງນ້ອງໆເນາະ ເພາະວ່າແຕ່ລະປີຊິມີນ້ອງໆຈົບໄປຕະຫຼອດ ມັນເປັນອີກໜຶ່ງຄວາມຊົງຈຳດີໆ ໃຫ້ພວກເຮົາ ໂຮງຮຽນ ມສ ຮຸ່ງເຮືອງເນາະ ໃຫ້ມາໄດ້ເຮັດກິດຈະກຳດີໆແບບນີ້. ຂໍຂອບໃຈໂຄງການປະກວດສິລະປະຂອງພະແນກສຶກສາ ໂດຍທົ່ວນະຄອນຫຼວງເນາະ ທີ່ຈັດການປະກວດນີ້ຂຶ້ນ ເຮັດໃຫ້ພວກເຮົາໄດ້ມີເວທີໃນການສະແດງສູ່ສາຍຕາສັງຄົມ. ໂດຍສຳລັບໂຮງຮຽນຂອງພວກເຮົາເນາະ ລວມທັງໝົດມີ 2,000 ປາຍຄົນ ນັບແຕ່ອະນຸບານຈົນເຖິງຊັ້ນ ມ.ປາຍ ຄືເຮົາຈະມີຄູປະຈຳ ປີນີ້ພິເສດ ທົ່ວເມືອງສີໂຄດຕະບອງ ການແຂ່ງຂັນທົ່ວເມືອງສີໂຄດຕະບອງ ເຮົາກໍຮັກສາແຊ້ມໄວ້ໄດ້. ອະນຸບານໄດ້ລາງວັນຊະນະເລີດອັນດັບໜຶ່ງ, ປະຖົມໄດ້ລາງວັນຊະນະເລີດອັນດັບໜຶ່ງ ແລະ ມ.ຕົ້ນໄດ້ລາງວັນຊະນະເລີດອັນດັບໜຶ່ງ ແລ້ວກະ ມ.ປາຍ ກັບບົດນີ້ ແລ້ວກະໄດ້ລາງວັນຊະນະເລີດອັນດັບໜຶ່ງ. ປີກາຍນີ້ກະໄດ້ທີໜຶ່ງເບິດເລີຍ. ເຊິ່ງວ່າພວກເຮົາ ໂຮງຮຽນພວກເຮົາຈະປູກຝັງເຂົາເຈົ້າຕັ້ງແຕ່ຍັງນ້ອຍ ໃຫ້ຮູ້ຈັກຮັກ ແລ້ວກະຮັກໃນສິລະປະ, ມັກຮັກໃນການຟ້ອນຕັ້ງແຕ່ຍັງນ້ອຍ. ເວລາເຂົາເຈົ້າມາເບິ່ງລຸ້ນເອື້ອຍຊີ້ນະ, ເດັກນ້ອຍເນາະ ເຂົາເຈົ້າກໍມີຄວາມກະຕືລືລົ້ນທີ່ຈະຢາກໃຫຍ່ມາ ແລະ ຢາກມາເປັນຄືລຸ້ນເອື້ອຍ. ໃນນີ້ ໃນນາມເປັນອາຈານເນາະ ສອນເຂົາເຈົ້າມາຕັ້ງແຕ່ປະຖົມ, ບາງຄົນກໍຍັງໂຕນ້ອຍໆສ່ຳນີ້ ຈົນຕອນນີ້ເປັນສາວແລ້ວ, ໃຫຍ່ເປັນສາວເບິດທຸກຄົນແລ້ວ ພວກເຮົາກໍຍັງຢູ່ນຳກັນ. ຖືໄດ້ວ່າມັນຝັງຢູ່ໃນສາຍເລືອດໄປແລ້ວເນາະ ຂອງໂຮງຮຽນຮຸ່ງເຮືອງຂອງພວກເຮົາ. ພວກເຮົາຮັກ ແລ້ວກະທຸ່ມເທເອົາໃຈໃສ່ໃນທຸກໆປີ. ໂດຍ ງາມມິ່ງ ມະຍຸລາ ຈາກໂຮງຮຽນ ມສ ຮຸ່ງເຮືອງ. ທ່ານຜູ້ຊົມ, ໃນການແຂ່ງຂັນສິລະປະວັນນະຄະດີໃນທົ່ວນະຄອນຫຼວງວຽງຈັນໃນຄັ້ງນີ້ ກໍແມ່ນອີກໜຶ່ງໃນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ສືບທອດສົ່ງຕໍ່ຈາກຮຸ່ນສູ່ຮຸ່ນ ເພື່ອເປັນການຮັກສາວັດທະນະທຳຂອງຄົນລາວເຮົາໃຫ້ສືບຕໍ່ຍືນຍົງຕໍ່ໄປນັ້ນເອງ. ເຊິ່ງການແຂ່ງຂັນໃນຄັ້ງນີ້ກໍແມ່ນມີຄວາມໝາຍຄວາມສຳຄັນຫຼາຍ ໃນການຮັກສາວັດທະນະທຳຂອງລາວເຮົານັ້ນເອງເນາະ ແລະ ລາຍການຂອງພວກເຮົາກໍແມ່ນສ່ວນໜຶ່ງໃນການຜັນຂະຫຍາຍການສະແດງສິລະປະວັນນະຄະດີ ນຳສະເໜີກ່ຽວກັບການແຂ່ງຂັນຂອງການແຂ່ງຂັນໃນຄັ້ງນີ້ມາໃຫ້ໄດ້ຮັບຊົມ ແລະ ໄລຍະຕໍ່ໄປຂອງທາງລາຍການກໍແມ່ນນ້ອງໆພາມ່ວນພາເພີນ ເຊິ່ງກໍແມ່ນການນຳເອົາວັນນະຄະດີປະເພດບົດຟ້ອນ, ບົດຮ້ອງ, ຂັບລຳທ້ອງຖິ່ນຕ່າງໆ ຂອງບັນດານ້ອງໆນັກຮຽນໃນໂຮງຮຽນແຂວງຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ ເຊິ່ງຈະມີບັນຍາກາດແນວໃດນັ້ນ ໄປຮັບຊົມໄດ້ເລີຍ. ຄູຄຳ. ອຳທຳ ອຳທຳ ໂອ້ຍ ຫຳຜູ້ເວົ້າ ຕາບກຳຫົວໃຈ ຍ້ອນຢາກໃຫ້ສິດນັ້ນໄດ້ຈື່ຈົດຈຳ ສິດບໍ່ຄຽບຈະທຳ ຄູເຈົ້າທຳມັນດີແລ້ວ. ນ້ອງເກັ່ງ ນ້ອງເກັ່ງ ສາລາສອງສາຍ ຍ້ອນມີເອື້ອຍອ້າຍຄູ ສົ່ງຄວາມຮູ້ມາດອງນ້ອງ. ເຈົ້າດອກເອີຍ ເຈົ້າດອກ ດອກເອີຍ ໂອລະວາ ເຈົ້າດອກຈຳປາ ຫົວພອນຄູທີ 7 ຕຸລາ ຂໍໃຫ້ສຸຂະວັນນາໃສແຈ້ງ. ເອີ ເຈົ້າແກ້ວ ເຈົ້າແກ້ວ ແກ້ວນ້ຳໄຫຼ ສົ່ງເຂົ້າໄປໃນ ໃຫ້ຕານ້ອງໄດ້ເຫັນແຈ້ງ. ໃໝ່ໆ ຂວັນໃຈຂອງນ້ອງນີ້ເອີຍ ນ້ອງນີ້ຂໍຊົມເຊີຍເອື້ອຍອ້າຍຄູທຸກຄົນເດີ. ນ້ອງນີ້ເອີຍ ຂໍຊົມເຊີຍ ເຈົ້າຢ່າສຸດໃຈ ຂໍຂອບໃຈເອື້ອຍອ້າຍແດ່ຄູທຸກຄົນ ຈັບຈັບໃຈຄຸນຄຸນ ໝັ່ນຝຶກຝົນທຸກແລງເຊົ້າ. ເຈົ້າກູດອກຜັກທອງ ເຈົ້າກູດອກຜັກສີ ໂອ້ ເຈົ້າຜູ້ດີມີຄ່າ ສະມາງາມແທ້ໆ ເມືອງພໍ່ເມືອງແມ່ຂອງນ້ອງນີ້ເອີຍ. ນ້ອງຂໍຊົມເຊີຍໃຫ້ເອື້ອຍອ້າຍນາຍຄູ ນ້ອງຂໍຊົມເຊີຍໃຫ້ເອື້ອຍອ້າຍນາຍຄູ. ເມກມອດມືດມົວທົ່ວແນວໜ້າ ມືດປົວມົວຕາ ແຕ່ສອງມືກຳປືນຢືນຈ້ອງ ກຽມພ້ອມໜ້າທີ່ພິທັກ ເພື່ອປົກປັກປະຊາພີ່ນ້ອງ ເພື່ອຄົນລາວທັງພ້ອງ ເປັນເຈົ້າຂອງດິນແດນອານາ. ແນວໜ້າດົງໜາກະເວົ້າຮ້ອງ ເປັ່ງສຽງດັງນອງ ທີ່ດັງກ້ອງທົ່ວທ້ອງນະພາ. ຝູງນົກສັງກູນາຈະເວົ້າ ສັດຕູເຂົາຢ່ຳດີເຂັມຂາ ສ້າງກຳທຳໂທດປະຊາ ພາບເຕັມຕາແຂນອັ່ງຫົວໃຈ. ສົ່ງສຽງເພງແທນກາຍ ພວກອ້າຍຂໍອວຍພອນໄຊ ເຖິງຂວັນໃຈນ້ອງນາງແນວຫຼັງ. ແມ່ນຫາກຄິດຮອດກັນ ໜ້າທີ່ນັ້ນແນບກາຍໄຟຟາງ ໄກກາຍແຕ່ໃຈຄຽງກັນ ເພາະອຸດົມການອັນດຽວກັນ. ລາຕີແນວໜ້າເດືອນດາວແຈ້ງ ເປັ່ງແສງປະກາຍອາບທາໄປທົ່ວຖານທີ່ໝັ້ນ. ໃນຈິດໃຈເຮົາຍັງສົດຊື່ນ ໄດ້ຢືນຢູ່ພູມຖານເຫຼົ່ານັ້ນ ເປັນກຽດໃນປະຫວັດຕິການ ມອບຊີວັນເຊີນສູນຊາດລາວ. ສົ່ງສຽງເພງແທນກາຍ ພວກອ້າຍຂໍອວຍພອນໃສ່ ເຖິງຂວັນໃຈນ້ອງນາງແນວຫຼັງ ແມ່ນຫາກຄິດຮອດກັນ ໜ້າທີ່ນັ້ນແນບກາຍໄຟຟາງ ໄກກາຍແຕ່ໃຈຄຽງກັນ ເພາະອຸດົມການອັນດຽວກັນ. ລາຕີແນວໜ້າເດືອນດາວແຈ້ງ ເປັ່ງແສງປະກາຍອາບທາໄປທົ່ວຖານທີ່ໝັ້ນ ໃນຈິດໃຈເຮົາຍັງສົດຊື່ນ ໄດ້ຢືນຢູ່ພູມຖານເຫຼົ່ານັ້ນ ເປັນກຽດໃນປະຫວັດຕິການ ມອບຊີວັນເຊີນສູນຊາດລາວ ມອບຊີວັນເຊີນສູ່ຊາດລາວ. ຂໍຂອບໃຈ. ສີ ສີອັນວ່າດວງຂວັນແກ້ວ ຄືມິ່ງແກ່ນແມ່ນວິນຍາ ພິທີໂດນມີມາ ຄືວ່າສີສູ່ຂວັນເຈົ້າ ເຊີນເອົາຂວັນຄືນເຂົ້າ ກາຍຄີງກັບຄືນແຂນ ເຊີນຮອດມິ່ງຮອດແນນ ພະລາແສນມີລື່ນຟ້າ ວ່າຂວັນເຈົ້າ ດອກມາເຢືອ ານຜູ້ຊົມ, ສຳລັບລາຍການໄວສົດໃສຂອງພວກເຮົາ ດຳເນີນມາຮອດນີ້ກໍແມ່ນໃກ້ເວລາຈະໝົດລົງແລ້ວ. ແຕ່ກ່ອນຈາກກັນໄປ, ພິທີກອນຂໍຝາກເຖິງບັນດານ້ອງໆ ໝູ່ເພື່ອນ ກໍຄືທ່ານຜູ້ຊົມທີ່ຮັບຊົມຢູ່ທາງບ້ານ, ເຊິ່ງໄລຍະນີ້ກໍແມ່ນກ້າວເຂົ້າສູ່ໄລຍະຂອງລະດູຝົນກັນແລ້ວ. ເຊິ່ງຫຼີກລ່ຽງບໍ່ໄດ້ກໍຄືພະຍາດທີ່ມາຕາມລະດູການ, ບໍ່ວ່າຈະເປັນໄຂ້ຫວັດ, ເປັນໄອ ຫຼືວ່າໄຂ້ຍຸງລາຍ, ໄຂ້ເລືອດອອກຕ່າງໆ ທີ່ມາກັບລະດູຝົນເນາະ, ກໍຢາກຝາກເຖິງທ່ານຜູ້ຊົມທີ່ຢູ່ທາງບ້ານ ພາກັນຮັກສາສຸຂະພາບຮ່າງກາຍຂອງທ່ານໃຫ້ແຂງແຮງຢູ່ສະເໝີ ແລະ ທາງລາຍການໄວສົດໃສຂອງພວກເຮົາມາຮອດນີ້ ກໍແມ່ນຈະໄດ້ກ່າວຄຳລາລົງແລ້ວ. ທີມງານລາຍການໄວສົດໃສຕ້ອງຂໍລາໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ. ສະບາຍດີ.